10 ຊັ້ນເລີຍເດ້ນີ້ ບໍ່ໄດ້ຕ່ຳເດ້. ເບິ່ງໂຄງສ້າງຕຶກຂອງໂຮງໝໍພົງສະຫວັນທີ່ກຳລັງກໍ່ສ້າງຢູ່. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຄ່ຳແລງໆ ວັນອັງຄານ. ຕອນນີ້ເວລາ 6 ໂມງປາຍໆ ທຸກຄົນ 6 ໂມງແລງ. ຕອນນີ້ເຮົາຢູ່ທີ່ໜ້າຫໍປະຊຸມແຫ່ງຊາດ. ນີ້ກໍເປັນການຈະລາຈອນຢູ່ທີ່ຖະໜົນໄກສອນ ພົມວິຫານ ຊ່ວງແລງໆ ແບບນີ້ທຸກຄົນ. ມື້ນີ້ເຮົາກໍຊິພາທຸກຄົນອອກໄປທາງດົງໂດກ ກໍບໍ່ໄດ້ພາທຸກຄົນເລາະເບິ່ງເລາະຊົມເສັ້ນທາງນີ້ດົນເຕີບລະ. ໂອ້ ປັດຈຸບັນນີ້ກໍມີຫຼາຍຢ່າງເກີດຂຶ້ນ. ຊ້າຍມືກໍຊິເປັນຕຶກຂອງໂຮງໝໍພົງສະຫວັນທີ່ກຳລັງກໍ່ສ້າງຢູ່ ຈະເປັນຕຶກປະມານຫ້າຫົກຊັ້ນນີ້ລະ. ແລ້ວກໍຮ້ານບັນເທີງມຸມບາ ແຖບຂຽວໆ ນີ້ທຸກຄົນ. ປັດຈຸບັນເສັ້ນທາງ BRT ຫຼືວ່າເຄີບຂອງ BRT ເປັນຂອບຢູ່ທາງຂ້າງສະຖານີ. ປັດຈຸບັນນີ້ໜ່ວຍງານຮັບຜິດຊອບເຂົາເຈົ້າກໍໄດ້ມ້າງອອກໃນຫຼາຍໆຈຸດ, ແຕ່ວ່າບາງຈຸດກໍຍັງບໍ່ທັນເອົາອອກເບິດ ຄືຢ່າງເຊັ່ນທີ່ເຮົາເຫັນທາງຊ້າຍມືເຮົານີ້ ຖືວ່າເຄີບບ່ອນນີ້ຍັງມີຢູ່. ບັນຍາກາດມື້ນີ້ກໍຖືວ່າເຢັນດີທຸກຄົນ ເພາະວ່າຝົນຕົກ ຝົນຕົກຫວ່າງເຊົ້ານີ້ ແລ້ວກໍມາຊ່ວງທ່ຽງກໍຕົກເກືອບເບິດມື້ ດຽວຕົກດຽວເຊົາ ຍິບໆຍ່ອຍໆ. ຊ້າຍມືກໍເປັນຫ້າງວິວມໍ ເຂດນີ້ກໍມີການປ່ຽນແປງຫຼາກຫຼາຍຢ່າງທຸກຄົນ. ປັດຈຸບັນຖະໜົນເສັ້ນນີ້ກໍຖືວ່າກວ້າງອອກຂ້າງລະ 2 ແມັດທຸກຄົນ. ຫຼັງຈາກກໍ່ສ້າງ BRT ເຂົາເຈົ້າກໍຂະຫຍາຍເສັ້ນທາງນີ້ອອກຂ້າງລະ 2 ແມັດ. ກໍຖືວ່າເປັນຂ້າງໜຶ່ງສາມເລນ. ແຕ່ກ່ອນຈະມີແຕ່ຂ້າງລະສອງເລນ, ປັດຈຸບັນນີ້ກໍມີຂ້າງລະສາມເລນ. ຖະໜົນເສັ້ນນີ້ສ່ວນໃຫຍ່ກໍຊິເປັນສຳນັກງານອົງການໃຫຍ່ໆ, ມີທະນາຄານ, ມີ ນຂາຍລົດ ແລ້ວກໍຮ້ານຂາຍເຄື່ອງກໍ່ສ້າງ ຮ້ານອາຫານກໍຊິບໍ່ຄ່ອຍຫຼາຍປານໃດໃນຖະໜົນເສັ້ນໃຫຍ່ຕົວນີ້. ຖ້າຜູ້ໃດຢາກກິນອາຫານຕ່າງໆ ກໍແມ່ນຕ້ອງເຂົ້າໄປໃນຊອຍໃນຮ່ອມ. ຕຶກຂຽວໆທາງໜ້າເຮົານີ້ກໍເປັນທະນາຄານສົ່ງເສີມກະສິກຳ. ດຽວຊິພາທຸກຄົນລ້ຽວເຂົ້າຮ່ອມ ພານາຍຄຳອອກໄປໃສ່ຊ່າງຄູເອົາ. ຈຸດທີ່ເຮົາຢູ່ນີ້ກະເຂດບ້ານຜາຂາວທຸກຄົນ. ໃນເຂດນີ້ກະຊິມີທັງໂຮງຮຽນນານາຊາດ ກະມີຫຼາຍຢ່າງ ມີຮ້ານຄ້າແບບຫຼາກຫຼາຍໃນເຂດນີ້ ກະຮ້ານບັນເທີງ. ດຽວເຮົາຊິລ້ຽວຊ້າຍເຂົ້າໄປຮ່ອມນີ້ທຸກຄົນ ຮ່ອມຊ້າຍມືນີ້ອອກໄປສອດຊ່າງຄູ. ທາງນີ້ກໍຊິເປັນທາງເຂົ້າຮ້ານບັນເທີງປ່າໃນຄຳ ຮ້ານບັນເທີງແບບລຳວົງທາງຊ້າຍມື. ດຽວມາເບິ່ງຮ່ອມນີ້ອອກໄປໃສ່ຊ່າງຄູທຸກຄົນ. ເຂດນີ້ກໍຖືວ່າເສັ້ນທາງແລ້ວລະ ເຮົາກໍບໍ່ໄດ້ມາເສັ້ນທາງນີ້ດົນ. ດຽວມາເບິ່ງນຳກັນມີຫຍັງເກີດຂຶ້ນ ແລ້ວກໍປ່ຽນແປງໃນເຂດນີ້. ງຽບໆ ຮ່ອມນີ້. ທາງໜ້າເຮົາກໍເປັນສາມແຍກທຸກຄົນ ລ້ຽວຊ້າຍກໍອອກໄປພຸ້ນ ອອກໄປທາງຫໍປະຊຸມ. ເຮົາຊິລ້ຽວຂວາອອກໄປທາງຊ່າງຄູ. ໂອ້ ທາງນີ້ ດຽວມາເບິ່ງກັນ ບ້ານຊ່າງຄູ. ເສັ້ນທາງນີ້ເຮົາກໍສຳເລັດແລ້ວທຸກຄົນ ເຮົາກໍແລ້ວໄດ້ປະມານບໍ່ດົນ ກໍໜ້າຈະແມ່ນເຮືອນຊ້າຍມືຫຼັງໃຫຍ່. ຂວາມືກໍເປັນດິນວ່າງ ເຮືອນຫຼັງໃຫຍ່ໆກຳລັງເຮັດສອງຫຼັງ. ຊ້າຍມືນີ້ກໍຊິເປັນເສັ້ນທາງສອດອອກບ້ານຜາຂາວ. ແຕ່ຊິພາທຸກຄົນອອກມາທາງ ບັນຍາກາດເຢັນສະບາຍທຸກຄົນ. ໂອ້ ບ່ອນນີ້ຍັງເປັນດິນວ່າງ ດິນຕ່ຳ ດິນໃຜເດ້ຢູ່ນີ້ ສະອອນ ເປັນຕາຢູ່ແຖວນີ້ ງຽບດີ. ຮົາມາທາງນີ້ກະຊິສອດອອກເສັ້ນທາງ 450 ປີທຸກຄົນ. ໂອ້ ທາງໜ້ານີ້ກະມີຕຶກກຳລັງສ້າງໃໝ່. ໜ້າຈະແມ່ນອາພາດເມັນ ຫຼືໂຮງແຮມ. 10 ຊັ້ນເລີຍເດ້ນີ້ ບໍ່ໄດ້ຕ່ຳເດ້. ເບິ່ງໂຄງສ້າງກະບັກໃຫຍ່ ໜ້າຈະ 34 ຊັ້ນພຸ້ນແຫຼະ ໂຄງສ້າງໃຫຍ່ເຕີບ. ນີ້ເຮົາກະຊິສອດອອກເສັ້ນທາງ 450 ປີ. ທາງຂວາມືນີ້ກະຊິເປັນເຂດຄິວລົດເກົ່າທຸກຄົນ ມັນຕິດກັບຄິວລົດເກົ່າ. ໂອ້ ລົດຕິດຂະໜາດເສັ້ນທາງນີ້. ດຽວເຮົາຊິລ້ຽວຂວາ ແລ້ວກະກັບລົດລົງໄປທາງດົງໂດກ. ໂອ້ ມີແຕ່ລົດໃຫຍ່ ມີແຕ່ລົດບັນທຸກໃຫຍ່ເລີຍທຸກຄົນ. ຄືຊິບໍ່ໄດ້ໂຄ້ງລົງໄປທາງນັ້ນລະ ຂີ່ຊື່ເລີຍ ຂຶ້ນໄປທາງຄິວລົດ ໄປທາງໜ້າຕະຫຼາດລາວກັນເລີຍ. ໂອ້ ລົດຫຼາຍໂພດ ມີແຕ່ລົດບັນທຸກ. ມີແຕ່ລົດລາກ ລົດພ່ວງນະ ແລ່ນທາງ 450 ປີ. ມີແຕ່ລົດບັນທຸກໜັກແລ່ນເສັ້ນນີ້. ທາງຊ້າຍມືກະເປັນຄິວລົດສາຍໃຕ້. ຕອນນີ້ກະເປັນເວລາທີ່ລົດກຳລັງອອກ. ບັນຍາກາດໜ້າຄິວລົດໜ້າຕະຫຼາດລາວ ວຸ່ນໆນະ ແຖວນີ້ຄົນຫຼາຍ ລົດຫຼາຍ ໂດຍສະເພາະມີແຕ່ລົດໃຫຍ່ ບໍ່ເປັນຕາຂີ່ລົດຈັກລົດຫຍັງທ່ຽວແຖວນີ້ ອັນຕະລາຍ. ເຂົາເຈົ້າໃສ່ອັນນີ້ບັງກັນບໍ່ໃຫ້ອອກທາງ. ໂອ້ ຕຶກໂຕນີ້ແລ້ວລະ. ສຸດທ້າຍກະໄດ້ອອກມາທາງນີ້ຄືເກົ່າ ວ່າຊິລົງໄປທາງດົງໂດກບໍ່ໄຫວ. ເສັ້ນທາງນີ້ເຂົາເຈົ້າກຳລັງຂູດໄລ່ທາງທຸກຄົນ ເຂົາເຈົ້າກຳລັງຈະສ້າງເສັ້ນທາງ ກຳລັງຈະປູຄອນກຣີດໃໝ່. ເຂດໜອງໜ່ຽງຕໍ່ໃສ່ຜາຂາວບ່ອນນີ້. ໂອ້ ທາງເພຫຼາຍບ່ອນນີ້. ນີ້ມາສອດໃສ່ເຮືອນຫຼັງໃຫຍ່ໂຕນີ້ ວ່າຊິລົງໄປທາງດົງໂດກ ບໍ່ໄດ້ໄປຈ້ອຍ. ເຫຼັກເຂົາເຈົ້າກຽມຈະເຮັດຖະໜົນໂຕນີ້. ເຮືອນຫຼັງໃຫຍ່ໂຕນີ້. ອ້າວ ທຸກຄົນ ສຳລັບໃນຄລິບນີ້ກະຊິມີຢູ່ປະມານນີ້ເດີ ພາເລາະພາຊົມບັນຍາກາດຍາມແລງວຽງຈັນ. ລົດຫຼາຍໂພດ ລົງໄປທາງດົງໂດກບໍ່ໄດ້.